ຕ້ອງຕັດທາງນີ້ພີ່ນ້ອງ. ໃສ ລົງແບບງາມຄັກກະດີກ້ວຍນີ້. ຂອງຝາກວ່າຊຽງເອີຍ. ມ່ວງນີ້ກໍພໍແລ້ວຂ້ອຍເບິ່ງແດ່ເນາະ ກະດອກກະເດຍເດ. ໂອ້ ແດດດີເດ້ພີ່ນ້ອງເອີຍ ແດດຊ່ວງບ່າຍເນາະ ຮ້ອນຂະໜາດ. ຂອບໃຈ ຂອບໃຈ ຂອບໃຈຄືກັນເນາະ ຂອງຝາກຂອງຕ້ອນ. ມາຍາມໃດຄັນຮູ້ວ່າກັບບ້ານນີ້ ໂອ້ຍ ກ້ວຍບໍ່ຕຶງກໍຍັງຊິຫາໃຫ້ພີ່ນ້ອງ ແຕ່ວ່າມາມື້ນີ້ໂຊກດີມັນຕຶງ ບາງເທື່ອບໍ່ຕຶງກໍ ເອົາເນາະພີ່ນ້ອງ ເປີດຄລິບເປີດພາບມາມື້ນີ້ກະຢູ່ທາງບ້ານແກ້ງຈອງເນາະພີ່ນ້ອງເອີຍ. ຫຼັງຈາກທີ່ເຂົ້າໄປຫາທາງນ້ອງບິເພິ່ນພີ່ນ້ອງເອີຍ ທາງມາໄລກະມີໂອກາດພີ່ນ້ອງ ກະດົນເຕີບແລ້ວພີ່ນ້ອງເອີຍ ຖືວ່າເດືອນສອງເດືອນແລ້ວມັ້ງເນາະພີ່ນ້ອງເອີຍ ທີ່ບ່າວໄລບໍ່ໄດ້ເຂົ້າມາຫາທາງນ້ອງແພນເພິ່ນພີ່ນ້ອງເອີຍ. ຕັ້ງແຕ່ມື້ຂຶ້ນເຮືອນໃໝ່ນ້ອງເພິ່ນເນາະ ກໍບໍ່ໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງເອີຍ. ມື້ນີ້ກໍໄດ້ມີໂອກາດ ກໍເລີຍມາແວະມາຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ ເພາະວ່າມາຫາທາງນ້ອງວິເພິ່ນແລ້ວ ກໍແວະມາຫາທາງໄອ້ນ້ອງແພນເພິ່ນກ່ອນພີ່ນ້ອງ. ບໍ່ແມ່ນລືມຈຳກັນບໍ່ໄດ້ແລ້ວບໍ່ຈັກເນາະພີ່ນ້ອງເອີຍ ເພາະວ່າບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ໂອ້ ດົນອີ່ຫຼີເດ້ພີ່ນ້ອງເອີຍ. ພໍດີທາງບ່າວຊຽງເພິ່ນເຂົ້າໄປຫາທາງນ້ອງເອັດເພິ່ນຢູ່ພີ່ນ້ອງເອີຍ ກໍເລີຍວ່າໄດ້ເຂົ້າແວະມາຫາທາງນ້ອງແພນເພິ່ນກ່ອນພີ່ນ້ອງເອີຍ. ບໍ່ແມ່ນລືມກັນລະບໍ່ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ປາດໂທ້ ມາບັດນີ້ພຸ້ນ ເຮັດຮົ້ວເບິດລະພີ່ນ້ອງເອີຍ. ທາງເຂົ້າຢູ່ທາງໃດເດ້ບາດນີ້ ປູກກ້ວຍປູກຫຍັງແດ່ເນາະ ບັດນີ້ເນາະ ແປນເຕີດຢູ່ເລີນເຮືອນເພິ່ນພີ່ນ້ອງເອີຍ. ໂອ້ ເຮືອນງາມເພິ່ນພີ່ນ້ອງເອີຍ ງາມເດ້ເຮືອນນ້ອງແພນເພິ່ນພີ່ນ້ອງເອີຍ. ຖືວ່າບ້ານແກ້ງຈອງນີ້ ເຮືອນນ້ອງແພນນີ້ດູດີກວ່າໝູ່ເລີຍເນາະພີ່ນ້ອງເອີຍ. ສີສັນສວຍງາມເນາະ ເຮືອນສອງຊັ້ນພີ່ນ້ອງເອີຍ. ຖ້າມີເງິນນີ້ກະຕໍ່ເຕີມກໍ່ຂ້າງລ່າງນີ້ກະ ໂອ້ ຄັກພີ່ນ້ອງເອີຍ ງາມເນາະ. ທາງນ້ອງແພນເພິ່ນເນາະ ບໍ່ໄດ້ ໂດຍ ສະບາຍດີ. ບໍ່ໄດ້ໄປວຽກໄປງານບໍ່ມື້ນີ້? ມາແລ້ວ ມາແລ້ວ. ໂດຍ ໃສ ໄປທາງໃດບາດນີ້? ນັ່ງນີ້ກໍໄດ້ ມັນຈັ່ງເຢັນມາ. ຖາມໄຖ່ທາງນ້ອງເພິ່ນກ່ອນພີ່ນ້ອງເອີຍ. ບໍ່ໄດ້ເຂົ້າມາຕັ້ງແຕ່ມື້ຂຶ້ນເຮືອນນ້ອງເພິ່ນພຸ້ນແຫຼະພີ່ນ້ອງເອີຍ ກໍບໍ່ໄດ້ມາຫານ້ອງເພິ່ນເລີຍເນາະ. ບາງເທື່ອມາກໍບໍ່ພໍ້ນ້ອງເພິ່ນນະ ນ້ອງເພິ່ນໄປວຽກເນາະພີ່ນ້ອງເອີຍ. ແມ່ນ ແຕ່ສ່ວນຫຼາຍກໍມາກໍຊິກາຍເດີ ບໍ່ໄດ້ຄ່ອຍແວະພີ່ນ້ອງເອີຍ ເພາະວ່າມີວຽກມີງານຢູ່ທາງນັ້ນ ກໍທັງ ຄັນບໍ່ມີວຽກມີງານ ຄັນບໍ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຂົ້າມາ ກໍບໍ່ໄດ້ຄ່ອຍໄດ້ເຂົ້າມາພີ່ນ້ອງເອີຍ. ແຕ່ນີ້ມີໂອກາດກໍເລີຍມາຫາທາງນ້ອງບິເພິ່ນ ກໍເລີຍແວະມາຫານຳມື້ນີ້. ໂດຍ ເປັນຈັ່ງໃດເນາະ ຂຶ້ນນອນເຮືອນຊານໃໝ່ ຍັງບໍ່ໄດ້ຖາມໄຖ່ເພິ່ນເລີຍພີ່ນ້ອງເອີຍ. ຖືກເລກຖືກເບີ ຖືກລາງວັນທີໜຶ່ງຢູ່ບໍ່? ຍັງບໍ່ຖືກ ຍັງບໍ່ຖືກເນາະ. ໂດຍ ຝັນຢູ່ບໍ່? ເຄີຍຊື້ຢູ່ບໍ່ເລກ? ບໍ່ໄດ້ເຄີຍເລີຍ ບໍ່ເຄີຍ ມີແຕ່ຂາຍໃຫ້ເຂົາ. ເຈົ້າຂາຍເລກບໍ່ດຽວນີ້? ໂດຍ. ໂອ້ ມື້ຊືນນີ້ບ່າວລາວຖືກ ຖືກນຳເຈົ້າບໍ່? ໂດຍ. ຖືກເທົ່າໃດນະ? ເພິ່ນຖືກໄດ້ 800,000. ໂອ້ ຖືກ ຖືກ 10,000 10,000. ໂດຍ. ໂອ້ ຖືກ 10,000. ເຈົ້າຂາຍ 1,000 ຕໍ່ 80 ເນາະ. ໂດຍ. ໂດຍ ໂດຍ. ໂອ້ ຖືກເດັກຄວາຍຫັ້ນບໍ່? ແມ່ນ. ມື້ນັ້ນຫຼາຍຄົນແຮງຖືກ. ໂດຍ. ບ່າວໄລກໍຖືກບໍ່? ບໍ່ ບໍ່ຖືກ. ຖືກຕົ້ມ. ຖືກແມ່ກິນ. ສ່ຽງໄວ້ພີ່ນ້ອງເອີຍ ຈັກສິບຈັກຊາວ ຫາດວງມາເນາະ. ໂດຍ. ພໍໄດ້ຄ່າຫ້ອງຄ່າຫໍເດ້. ຫາກບໍ່ຖືກຈັກເທື່ອ. ຊື້ກໍບໍ່ໄດ້ຫຼາຍດອກ ເທື່ອລະ 10 ເທື່ອລະ 5 ພໍໄດ້ລຸ້ນ. ພໍໄດ້ນອນຫຼັບ. ພໍໄດ້ນອນຫຼັບ. ໂອ້ ເປັນແມ່ເລກເນາະ ດຽວນີ້ເນາະ. ໂດຍ. ໂອ້ຍ ມີແຕ່ຖືກແມ່ກິນໄດ້ຊິເບິ່ງ. ແບບໄປເລາະຂາຍຕາມບ້ານບໍ່ ຫຼືວ່ານັ່ງຂາຍຢູ່ເຮືອນ? ເລາະຂາຍ. ເລາະຂາຍ. ໂດຍ. ກໍດຽວວ່ານັ່ງຂາຍຕາມທາງ ແບບຄືແຖວຕະຫຼາດເຊໂປນນີ້ ມັນໄດ້ນ້ອຍ. ມັນໄດ້ນ້ອຍເນາະ. ໂດຍ. ກຳໄລເພິ່ນໃຫ້ແນວໃດ? ແສນໜຶ່ງຕໍ່ 20,000 ກີບ. ແສນໜຶ່ງຕໍ່ 20,000 ກີບ. ໂດຍ. ໂອ້ ຂາຍມື້ໜຶ່ງນີ້ໄດ້ຢູ່ບໍ່ ຈັກແສນສອງແສນ? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ໂອ້ ໂອເຄຢູ່ຊະ ເພາະວ່າເຮົາໄປເລາະເດ້. ມັນກໍຫຼາຍ. ຄັນນັ່ງນີ້ກໍບໍ່ພໍປານໃດແລ້ວເນາະ. ໂດຍ. ໂດຍ ເອົາ ດີແລ້ວເນາະ ທີ່ມີວຽກງານເຮັດ ພີ່ນ້ອງເອີຍ. ແລ້ວເຮົາໄປສົ່ງເພິ່ນຢູ່ໃສບັດນີ້? ຢູ່ເຊໂປນ. ສົ່ງທາງໂທລະສັບບໍ່ ຫຼືວ່າ ໂອນກໍໄດ້? ອໍ ແຕ່ສ່ວນມາກຂີ່ໄປສົ່ງຢູ່ພຸ້ນ. ແມ່ນ ເພາະວ່ານ້ອງບໍ່ມີບັນຊີ. ອໍ ບໍ່ມີບັນຊີເນາະ. ໂດຍ. ໂດຍ ໂດຍ ບໍ່ຕ້ອງເປີດບັນຊີແລ້ວ ມັນຈະງ່າຍ ໂອນໄປໂລດ. ແມ່ນ. ເງິນເຂົ້າເງິນອອກສະບາຍ ຂີ້ຄ້ານໄປ ໂອ້ ໂອນມາແດ່ ຜູ້ນັ້ນຖືກ ຜູ້ນີ້ຖືກເນາະ. ໂດຍ. ສະບາຍພີ່ນ້ອງເອີຍ. ບ່າວໄລກິນເຂົ້າແລ້ວບໍ່? ກິນມາແລ້ວ. ໂດຍ. ກິນແລ້ວ ອັບເດດເຮືອນນີ້ກະ ແລະ ຊ່ວງແລງໆພຸ້ນແຫຼະ ຈັ່ງຊິໄດ້ກິນ ແລ້ວກະຊິເດີນທາງກັບບ້ານປະອີກແລ້ວແຫຼະບັດນີ້ ກັບບ້ານ. ໂດຍ. ກ່ອນ ບ່າວຊຽງເພິ່ນມີວຽກຢູ່ບ້ານ ກໍເລີຍກັບກ່ອນພີ່ນ້ອງ. ຂຶ້ນມາມື້ວານນີ້ ຂຶ້ນມາມື້ວານມື້ຊືນນີ້. ໂດຍ. ກໍເລີຍກັບກ່ອນ ຂຶ້ນມາວັນທີ 2 ມື້ນີ້ວັນທີ 4 ເນາະ. ແມ່ນ. ຂຶ້ນມາວັນທີ 2. ສາມມື້ນີ້. ສາມມື້ນີ້ເນາະ. ໂດຍ. ຂຶ້ນມາໄດ້ສາມມື້ພີ່ນ້ອງ. ລົງໄປວຽກໄປງານກ່ອນ. ລົງໄປຫຍັງ ອັນ ລົງໄປມື້ນັ້ນນະ? ລົງໄປເຮັດສຳມະໂນໃໝ່. ເຮັດສຳມະໂນໃໝ່. ໂດຍ. ເຫັນຢູ່ ອີແມ່ເພິ່ນໄດ້ຍິນ. ເຈົ້າບໍ່ເຫັນວ່າເຈົ້າ? ແມ່ນ ບໍ່ເຫັນ. ເອີ້ນໃສ່. ໂດຍ. ມາແຕ່ໃສວະ ໄປເລີຍ. ນ້ອງແຟນວ່າຢູ່ກັບບ່າວບຸນ ຢູ່ຕັດຜົມກັບບ່າວບຸນ. ນ້ອງແຟນເພິ່ນມາຫຍັງເດ້ວະ. ເອີ້ນໃສ່ກ້ຽວລົງຫັ້ນ. ບ່າວບຸນເພິ່ນເອີ້ນ ແຕ່ບໍ່ໄດ້ຍິນບໍ່? ເນາະ ບໍ່ໄດ້ຍິນ. ສົງໄສນ້ອງເພິ່ນບໍ່ເຫັນວະ. ແມ່ນ. ຄິດວ່າ ເອົ້າ ຄືກັບລົດວະ ເພິ່ນຊິອວຍມາຫາບໍ່ວະ ແລ້ວເພາະວ່າລົງພຸ້ນ ສົງໄສເພິ່ນບໍ່ເຫັນວະ. ເນາະ ແດດແຮງມື້ນີ້. ມັນປູກແລ້ວລະບໍ່ມັນ? ປູກແລ້ວ. ປູກແລ້ວເບິດແລ້ວເນາະ ມີແຕ່ໄປເສຍຫຍ້າບໍ່ດຽວນີ້? ກຣີດຢາງ. ກຣີດຢາງ. ໂດຍ. ໂອ້ຍ ມາຍາມໃດກະກຣີດແຕ່ຢາງແລ້ວ ນ້ອງແພນເພິ່ນນີ້ພີ່ນ້ອງ. ເພິ່ນຫາກະເປີດໄດ້ເດືອນນີ້ແຫຼະ. ຫາຊິເປີດບໍ່? ໂດຍ. ເກັ່ງເດ້ພີ່ນ້ອງເອີຍ ສູ້ຊີວິດຂະໜາດເນາະ. ເຮັດກັບແມ່ສອງຄົນນີ້ບໍ່? ແມ່ນ. ສອງຄົນ. ກຣີດຢາງໜັກແທ້ໃດ ຂະໜາດອັນລົດເພິ່ນແກ່ປະໄວ້ ຍ່າງຜ່ານນີ້ກະ ໂອ້ຍ ໝິ່ນອີ່ຫຼີພີ່ນ້ອງເອີຍ. ແບບຢູ່ໃນສວນກະໝິ່ນຄືກັນບໍ່? ຢູ່ໃນສວນທຳມະດາ. ທຳມະດາເນາະ. ຕອນເກັບຊິໝິ່ນ. ແຕ່ວ່າຊຸມນ້ອງເຄີຍລະຊິນ ລະກະທຳມະດາ. ໂດຍ ໂດຍ. ໝິ່ນອີ່ຫຼີເດ້ ຄືວ່າແລ້ວເຮົາຊິນແລ້ວກະໄດ້ຢູ່ເນາະ. ໂດຍ. ໂດຍ ໂດຍ. ມີໄອ້ຄົນເຂົ້າມາຫາຢູ່ບໍ່ຊຸມື້ນີ້? ມີແຕ່ບ່າວລາວເພິ່ນມາຫຼິ້ນນຳ ແຕ່ວ່າເພິ່ນບໍ່ໄດ້ຖ່າຍຄລິບ. ອໍ ເພິ່ນມາຫານ້ອງເອັດ ແລ້ວເພິ່ນແວະມາ ໂດຍ ຫຼິ້ນ. ໂດຍ. ແວະມາທັກທາຍນີ້ແຫຼະພີ່ນ້ອງ. ໂດຍ. ເຮືອນຊານນ້ອງເພິ່ນກໍແລ້ວໄປແລ້ວ ສຳບາຍບັດນີ້. ຍັງມີເງິນນີ້ກະຂາຍຢາງໄດ້ ກະເທພື້ນນີ້ແຮງຄັກແລ້ວນີ້ເນາະ. ແມ່ນ. ບ່າວໄລເມືອມື້ນີ້ບໍ່? ແມ່ນ ເມືອມື້ນີ້. ເປ້ ຊ່ວງນີ້ ໃກ້ຄືປຽນໃຫ້ ມື້ວານນີ້ວ່າຊິເອົາໃຫ້ບ່າວລາວ ແຕ່ວ່າລືມບອກ ເບິ່ງມາກວດ ບ່າວລາວເພິ່ນມາມື້ວານນີ້ ເພິ່ນລົງເມືອແລ້ວ. ໂດຍ ໝາກກ້ວຍບໍ່? ໂດຍ. ໂອ້ ເພິ່ນຊິເອົາຂອງຝາກໃຫ້ພີ່ນ້ອງເອີຍ ແກ່ລະບໍ່? ແກ່ເລີຍ ຕັດໃຫ້ບ່າວລາວ. ເອົາ ສະບາຍດີເດີເອື້ອຍເດີ ໂດຍ. ເປັນໄຂ້ ເປັນໄດ ເປັນໄຂ້ບໍ່ນີ້ນະ? ແມ່ນ. ໂອ້ຍເນາະ ຄົນເປັນໄຂ້ຫຼາຍເດ້ດຽວນີ້ ໄປທາງໃດກໍມີແຕ່ຜູ້ເປັນໄຂ້ພີ່ນ້ອງເອີຍ. ດຽວໄປເບິ່ງກ້ວຍກັນ. ລະໃກ້ຄືຕະນວນນະເປ ຕະນວນໄດ້. ກ້ວຍອັນເລັບມືນາງຫັ້ນບໍ່? ໂອ້ ກ້ວຍ ກ້ວຍຫອມ ກ້ວຍຫອມ ກ້ວຍໄຂ່ບໍ່? ແມ່ນ. ໂອ້ ຄັກອີ່ຫຼີນີ້ເນາະ. ແກ່ແລ້ວເນາະ ບໍ່ໄດ້ ຈັກແຫຼະ ຂ້ອຍບໍ່ຮູ້ ເຄືອມັນແລ້ວເດ້ ມັນໄດ້ເຫຼືອງເດ້. ເອີ ແກ່ແລ້ວນີ້ເນາະ. ໂດຍ ເອົາມີດກ່ອນ ເອົາພ້າກ່ອນ. ໂດຍ ເອົາຝັ່ງນັ້ນເດ້ນີ້ເນາະ. ໂດຍ. ຍາມນີ້ບໍ່ເພິ່ນປູກກ້ວຍ ເພິ່ນປູກກ້ວຍບໍ່? ຍາມນີ້ແຫຼະ. ໃຊ້ໄປທາງໃດບັດນີ້? ໂອ້ ອ້ອມເບິດແລ້ວບັດນີ້ເນາະ. ໂດຍ. ເອົາຂອງຝາກກ່ອນພີ່ນ້ອງເອີຍ. ນ້ອງແພນເພິ່ນຊິຕັດກ້ວຍໃຫ້ເນາະ. ມາຍາມໃດກັນ ຄັນຮູ້ວ່າເມືອນີ້ ໂອ້ຍ ຫາຂອງຝາກຂອງຕ້ອນພີ່ນ້ອງເອີຍ. ບໍ່ໄດ້ໃສ່ໄມ້ກັນສັ່ນຄັບພີ່ນ້ອງເອີຍ ກະພາບກະຊິສັ່ນໆແດ່ເດີເນາະພີ່ນ້ອງ. ເຮືອນ ເຮືອນໃຜຊະນີ້ ນ້ອງແພນ? ເຮືອນນ້າສາວ. ມີຄົນຢູ່ບໍ່ນີ້ກະ? ມີ ລາວຢູ່ຜູ້ດຽວ. ລາວຢູ່ຜູ້ດຽວ. ໂດຍ. ແມ່ຮ້າງບໍ່? ແມ່ນ. ບໍ່ແມ່ນ ແມ່ໝ້າຍ. ແມ່ໝ້າຍ. ໂດຍ. ມີຄົນເຄີຍເຂົ້າມາຖ່າຍເພິ່ນບໍ່? ຕອນນັ້ນຄືວ່າບ່າວຕຽງເພິ່ນຖ່າຍ ດົນແລ້ວ. ໂດຍ. ເອີ ນີ້ພີ່ນ້ອງເອີຍ ລາວຢູ່ຜູ້ດຽວລາວເນາະ. ແມ່ນ. ເອີ ເພິ່ນໄປໃສຊະດຽວນີ້? ເພິ່ນໄປໄຮ່ໄປສວນ. ກະແຈລັອກເຮືອນບໍ່? ແມ່ນ. ໂອ້ໂຫ ພີ່ນ້ອງເອີຍ ໂອ້ ກະແຈລັອກເຮືອນເພິ່ນ ເອົາເຊືອກສອດ ໃສ່. ຄັນບໍ່ມີໄມ້ຄ້ຳຫັ້ນ ລົ້ມແລ້ວ ຫັກເບິດແລ້ວ ໄມ້ມັນດອກເບິດ. ເຮືອນລະສາວເຈົ້າເນາະ. ໂດຍ. ເອີ ນີ້ພີ່ນ້ອງເອີຍ ດອກເບິດແລ້ວແຫຼະນີ້. ເອີ ເພິ່ນຢູ່ຄົນດຽວເພິ່ນບໍ່? ແມ່ນ. ຂ້ອຍເຄີຍເຫັນຢູ່ບໍ່? ເພິ່ນເວົ້າລາວເກັ່ງຢູ່ບໍ່? ພໍໄດ້ຢູ່. ພໍໄດ້ຢູ່ເນາະ. ໂດຍ. ໂອ້ ມື້ໜ້າມື້ໃນຄັນມີໂອກາດຊິເຂົ້າມາເບິ່ງພີ່ນ້ອງເອີຍ ເຮືອນຊານເພິ່ນ ຈັກຊິໄປມື້ໃດ. ບໍ່ແມ່ນຢູ່ນຳຫົວໂພນນີ້ຊື່ບໍ່ນີ້ເນາະ? ແມ່ນ ຢູ່ນຳຫົວໂພນ. ຢູ່ນຳຫົວໂພນນີ້ຊື່ໃດນີ້. ຄັນບໍ່ແມ່ນບໍ່ຢູ່ນຳຫົວໂພນນີ້ໄປແລ້ວພີ່ນ້ອງ. ໄປແຕ່ດົນແລ້ວ. ໄປ ໂອ້ ງາມອີ່ຫຼີເນາະ ກ້ວຍນີ້ ຄັກອີ່ຫຼີນີ້. ເຮີ້ຍ ອຶບ ເອີ ຕ້ອງຕັດທາງນີ້ພີ່ນ້ອງ. ໃສ່ ເອີ ລົງແບບນິ້ມໆ ລົງແບບນິ້ມໆ ນວນໆ ພີ່ນ້ອງ. ຜ້າກໍບໍ່ເຂົ້າ ຜ້າກໍບໍ່ເຂົ້າ. ໄດ້ບໍ່? ໄດ້. ຮະ? ໄດ້ບໍ່? ໂດຍ. ບໍ່ໄດ້ມາຊິຖື ໄດ້ຢູ່ເນາະ. ໂດຍ. ບໍ່ໜັກປານໃດພີ່ນ້ອງ. ເອີ ໂທ້ ຈັບໄວ້ແດ່ ໃສ່ເລີຍ. ໄດ້ບໍ່? ໄດ້ບໍ່? ມາ ດຽວອ້າຍຍົກກໍໄດ້ ມາ ເປື້ອນຊື່ໆ ຈັບແບບນີ້ ໄປເນາະ. ເອົາ ແບ່ງກັນນີ້ລະ. ໂດຍ. ອໍ ງາມຄັກກະດີກ້ວຍນີ້. ອງຝາກວ່າຊຽງເອີຍ ນ້ອງເພິ່ນຮູ້ວ່າເມືອ ບໍ່ໄດ້ມານານກໍຕັ້ງມາຂໍຢູ່ດອກເນາະ ຕ້ອງຫາຢູ່ແມ່ນຂໍ ໂດຍ ເຮັດໄດ້ຊະເນາະ ໂດຍ ສະບາຍດີເດີ ພີ່ນ້ອງເນາະ ໂດຍ ແລ້ວກໍທາງນ້ອງແພນນຳ ໂດຍ ໂດຍ ສະບາຍດີ ເພາະວ່າຕັ້ງແຕ່ມື້ຂຶ້ນເຮືອນກໍບໍ່ໄດ້ມາຫານ້ອງເພິ່ນເລີຍເດ້ ໂອ້ ໂດຍ ໂດຍ ຂ້ອຍກໍຕັ້ງແຕ່ມື້ຂຶ້ນເຮືອນພຸ້ນແຫຼະ ແຕ່ວ່າມື້ຂຶ້ນເຮືອນກໍບໍ່ໄດ້ມາຂຶ້ນນຳອີກຊ້ຳ ໂອ້ ຄາວຽກເນາະ ຄາວຽກ ເພາະວ່າຕົງກັບພຸ້ນແຫຼະ ກໍບໍ່ໄດ້ມາເລີຍ ເຈົ້າວ່າຕຶງແລ້ວບໍ່ຊ່ຳນີ້ ວ່າຊຽງ ເຂົາວ່າຄັກແລ້ວເຂົາວ່າເນາະ ຕຶງແລ້ວ ເພາະວ່າເຫິມໆແລ້ວ ຈົນ ໃຊ່ນະ ເພາະຍັງບໍ່ຕຶງປານໃດ ບໍ່ຕຶງ ໃຫ້ໄປກໍໄດ້ ແບ່ງ ແບ່ງ ແບ່ງກັນນີ້ແຫຼະ ກ້ວຍອັນນີ້ແຊບເດ້ ແມ່ນ ຫອມ ຫອມ ກ້ວຍຫອມ ມັນບໍ່ຄືກ້ວຍອັນນ້ຳບ້ານ ເນາະ ກ້ວຍນີ້ ກ້ວຍອັນນີ້ເນາະ ບໍ່ໄດ້ມານານເນາະ ເນາະ ເປັນອີກແບບໜຶ່ງເນາະ 2-3 ເດືອນແລ້ວບໍ່ຈັກ ຮອດ ຂຶ້ນເຮືອນນີ້ຮອດແລ້ວບໍ່ເດືອນ ຮອດແລ້ວ ຮອດແລ້ວເນາະ ໂດຍ ເດືອນ ເດືອນ 3 ເດືອນປາຍ ອັນນີ້ກໍເດືອນ 5 ແລ້ວເນາະ ໂດຍ ເດືອນ 3 ເດືອນ 4 ເດືອນປາຍແລ້ວ ໂຈມໄປໄດ້ ຢ່າໃຫ້ນ້ອງມັນໂຈມເອງເດ້ ໂຈມໄປແລ້ວ ນະ ພໍໄດ້ ວ່າກໍໄດ້ ມາຫາຫຼາຍຄອບຄົວຢູ່ພີ່ນ້ອງ ໂດຍ ຢ້ຽມມາຢາມນີ້ແຫຼະ ກໍແວະເຂົ້າມານີ້ນຳເນາະ ໂດຍ ກ່ອນກັບບ້ານພີ່ນ້ອງ ເອົາ ຂອບມຸກຂອບໃຈທາງນ້ອງເພິ່ນຫຼາຍໆ ພີ່ນ້ອງເອີຍ ຂອງຝາກຂອງຕ້ອນ ໄປລົດພຸ້ນແຫຼະຊະ ໄປເອົາມາມ່ານຳ ມາ ດຽວຂ້ອຍຖືກໍໄດ້ ໄດ້ຢູ່ຂ້າງດຽວ ເອົາມາໃສ່ນີ້ກໍໄດ້ ເອົາ ເອົາມາ ກໍຊິຕັດຄລິບ ເອົາ ເອົາ ພີ່ນ້ອງເອີຍ ເອົາໄປລົດກ່ອນ ຢາງຄັບ ຢາງເນາະ ຮຶບ ເອົາຂຶ້ນລົດກ່ອນເດີ ບ່າວຊຽງເດີ ໄປ ໂດຍ ໂອ້ ງາມຄັກອີ່ຫຼີອັນນີ້ເນາະ ເປັນຕາບໍ່ຢາກຕັດລົງຈາກຕົ້ນ ໃຫ້ສຸກຄາຕົ້ນເລີຍເນາະ ສຸກຄາຕົ້ນແຮງຄັກ ເນາະ ແມ່ນ ສະອອນໝາກມ່ວງນີ້ກໍພໍແລ້ວຂ້ອຍເບິ່ງແດ່ເນາະ ກະລອກກະເດຍອີ່ຫຼີ ໂອ້ ແດດດີໆເດ້ພີ່ນ້ອງເອີຍ ແດດຊ່ວງບ່າຍເນາະ ຮ້ອນຂະໜາດ ກົກໝາກມ່ວງເຈົ້າບໍ່ອັນນີ້? ບໍ່ແມ່ນ ບໍ່ແມ່ນບໍ່? ໂດຍ ກະດຽວວ່າໝາກມ່ວງເຈົ້າ ສຸກນີ້ຫວານເດ້ນີ້ເນາະ ມ່ວງ ອຶບ ອໍ ດຽວເບິ່ງໝີ່ໃຫ້ທາງນ້ອງແພນເພິ່ນກ່ອນພີ່ນ້ອງເອີຍ ພໍໄດ້ຕົ້ມ ກິນເຂົ້າທ່ຽງແລ້ວບໍ່? ກິນແລ້ວ ກິນແລ້ວເນາະ ໂດຍ ໂອ້ ບໍ່ມີຖົງໃສ່ຊ້ຳໄດ໋ເນາະ ໂດຍ ເຈົ້າ ເອົາ ຖືເອົາກໍໄດ້ເນາະ ໂດຍ ມາ ອຸ້ມເອົາ ຂອບໃຈເດີ ໂດຍ ຂອບໃຈ ຂອບໃຈ ໂດຍ ຂອບໃຈຄືກັນເນາະ ຂອງຝາກຂອງຕ້ອນ ມາຍາມໃດຄັນຮູ້ວ່າກັບບ້ານນີ້ ໂອ້ຍ ກ້ວຍບໍ່ຕຶງກໍຍັງຊິຫາໃຫ້ພີ່ນ້ອງ ແຕ່ວ່າມາມື້ນີ້ໂຊກດີມັນຕຶງ ບາງເທື່ອບໍ່ຕຶງກໍຢາກໃຫ້ແລ້ວນ້ອງເພິ່ນກໍ ພີ່ນ້ອງ ບໍ່ມີຂອງຝາກຂອງຕ້ອນ ຢາກໃຫ້ໄດ້ກິນ ຢາກໃຫ້ໄດ້ກິນເນາະ ໂດຍ ຂອບມຸກຂອບໃຈຫຼາຍໆ ໂດຍ ຂອບໃຈຄືກັນ ໂດຍ ເອົາ ໂອເຄ ສະ ທາງອ້າຍຊິໄປວຽກໄປງານກ່ອນເດີ ບັດນີ້ເດີ ໂດຍ ມື້ໜ້າມື້ໃນຊິແວະມາຢ້ຽມມາຢາມໃໝ່ ໂດຍ ໂດຍ ຂອບໃຈຫຼາຍໆ ໄປ ໂດຍ ສະບາຍດີເດີເນາະ ເອົາເນາະ ພີ່ນ້ອງເອີຍ ເຂົ້າມາຢ້ຽມຢາມທາງນ້ອງເພິ່ນ ພີ່ນ້ອງເອີຍ ຫຼາຍເດືອນ ຫຼາຍມື້ທີ່ບໍ່ໄດ້ເຂົ້າມາເນາະ ມາກໍເຮືອນຊານເພິ່ນ ໂອ້ ເຮັດຮົ້ວເຮັດແຄ ໃສ່ໜາມໝາກຈັບຕາໜ່າງແລ້ວລຽບຮ້ອຍ ພີ່ນ້ອງເອີຍ ຫາທາງເຂົ້າເກືອບບໍ່ພໍ້ເນາະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ໄປ ສຳບາຍດີເດີເນາະ.